ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 29 ຫາວັນທີ 30 ກັນຍາ 2025 ນີ້ ທີ່ສະໂມສອນໃຫຍ່ຂອງແຂວງຜົ້ງສາລີ ພາຍໃຕ້ການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ຮັກສາການເລຂາພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ, ມີຄະນະຈັດຕັ້ງສູນກາງພັກ, ຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ ແລະ ຜູ້ແທນຊຸມບຸນອ້ອມຂ້າງແຂວງຜົ້ງສາລີເຂົ້າຮ່ວມ. ສະຫາຍ ທອງສີ ເສົາສຸລິພົມ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດເປີດກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງຜົ້ງສາລີ, ພ້ອມທັງຜ່ານບົດລາຍງານຄຸນລັກສະນະຜູ້ແທນກອງປະຊຸມໃຫຍ່ອົງຄະນະພັກແຂວງຜົ້ງສາລີຄັ້ງທີ 12. ຈາກນັ້ນ, ສະຫາຍ ພົນຕີ ສົມພອນ ມິດຕະພອນ ຮັກສາການເລຂາພັກແຂວງ, ເຈົ້າແຂວງແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ຍົກໃຫ້ເຫັນການຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຜົ້ງສາລີ ໄລຍະປີ 2021 ຫາ 2025 ເປັນຕົ້ນແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ສຶກສາອົບຮົມການເມືອງແນວຄິດໃຫ້ກຳລັງປະກອບອາວຸດຢ່າງໜັກແໜ້ນ, ເອົາໃຈໃສ່ສ້າງພະລາທິການກັບທີ່, ສຸມໃສ່ສີ່ປູກສີ່ລ້ຽງ, ເພິ່ງຕົນເອງ, ກຸ້ມຕົນເອງ, ສຸມໃສ່ແກ້ໄຂເກົ້າໜໍ່ແນງທີ່ພາໃຫ້ເກີດປາກົດການຫຍໍ້ທໍ້ ໂດຍການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການສະກັດກັ້ນແກ້ໄຂບັນຫາຢາເສບຕິດ. ປັດຈຸບັນສາມາດສ້າງບ້ານປ້ອງກັນຊາດເຂັ້ມແຂງໄດ້ 199 ບ້ານ, 4,674 ຄອບຄົວ, ສ້າງບ້ານປ້ອງກັນຄວາມສະຫງົບໄດ້ 22 ບ້ານ, 2,166 ຄອບຄົວ. ການພັດທະນາດ້ານເສດຖະກິດ ແລະ ແກ້ໄຂຄວາມທຸກຍາກ ໄລຍະ 5 ປີຜ່ານມາ, ເສດຖະກິດຂອງແຂວງໄດ້ຂະຫຍາຍຕົວສະເລ່ຍ 6.46 ສ່ວນຮ້ອຍຕໍ່ປີ, ສາມາດສ້າງລວມຍອດຜະລິດຕະພັນພາຍໃນ ຫຼື GDP ທັງໝົດ 24,372 ຕື້ກີບ. ໃນນີ້ໄດ້ສົ່ງເສີມການຜະລິດກະສິກຳເປັນສິນຄ້າທີ່ມີຕະຫຼາດຮອງຮັບ, ຊຸກຍູ້ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ODOP ໄດ້ 32 ກາໝາຍ. ມາຮອດປັດຈຸບັນໄດ້ມີຫົວໜ່ວຍທຸລະກິດ 3,448 ຫົວໜ່ວຍ, ທຽບໃສ່ປີ 2020 ເພີ່ມຂຶ້ນ 1,140 ຫົວໜ່ວຍ. ເອົາໃຈໃສ່ກໍ່ສ້າງລະບົບຕາຂ່າຍໄຟຟ້າ ແລະ ຂະຫຍາຍໄປສູ່ຊົນນະບົດໃຫ້ຫຼາຍຂຶ້ນ, ທຽບໃສ່ປີ 2020 ເພີ່ມຂຶ້ນ 52 ບ້ານ, 3,493 ຄອບຄົວ. ປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດ, ເສັ້ນທາງຕາມແລວໄປສູ່ສີ່ຕະຫຼາດພາຍນອກຕາມແລວ 22 ແລະ ເສັ້ນທາງເຂົ້າຫາບ້ານ. ການພັດທະນາວັດທະນະທຳສັງຄົມ ໄດ້ປັບປຸງຄຸນນະພາບການຮຽນການສອນ, ສຸມໃສ່ຈັດຕັ້ງປະຕິບັດ 12 ຕົວຊີ້ບອກຂອງຂະແໜງສຶກສາ, ມາຮອດປີ 2025 ບັນລຸໄດ້ຫ້າຕົວຊີ້ບອກ. ບ້ານທີ່ໄດ້ຊົມໃຊ້ການບໍລິການດ້ານສາທາລະນະສຸກເພີ່ມຂຶ້ນ 440 ບ້ານ ມາເປັນ 489 ບ້ານ. ພື້ນຖານວັດຖຸເຕັກນິກດ້ານວຽກງານຖະແຫຼງຂ່າວໄດ້ຮັບການປັບປຸງຍົກລະດັບ ແລະ ທົ່ວເຖິງ, ສາມາດສ້າງບ້ານວັດທະນະທຳ 312 ບ້ານ ເພີ່ມຂຶ້ນ 117 ບ້ານ, ຄອບຄົວວັດທະນະທຳ 15,495 ຄອບຄົວ ເພີ່ມຂຶ້ນ 6,897 ຄອບຄົວ, ສ້າງບ້ານສາມັກຄີປອງດອງໄດ້ 370 ບ້ານ, ຄອບຄົວສາມັກຄີປອງດອງ 30,702 ຄອບຄົວ. ວຽກງານກໍ່ສ້າງພັກໄດ້ເອົາໃຈໃສ່ຢ່າງຮອບດ້ານ ບົນພື້ນຖານຫ້າຫຼັກການສາມທິດນຳ, ເຮັດໃຫ້ຄວາມໜັກແໜ້ນດ້ານການເມືອງແນວຄິດໄດ້ຮັບການຍົກສູງ ຈົນສາມາດບັນລຸຄາດໝາຍ ທຸກບ້ານມີໜ່ວຍພັກ, ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໄດ້ 593 ໜ່ວຍ, ກວມ 58 ສ່ວນຮ້ອຍ, ໄດ້ເສີມຂະຫຍາຍພົວພັນມິດຕະພາບ ແລະ ການຮ່ວມມືກັບບັນດາແຂວງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ ເພື່ອຍາດແຍ່ງເອົາທຶນຮອນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ. ນອກນີ້ຍັງໄດ້ສຸມໃສ່ການຕິດຕາມກວດກາທັງພາຍໃນພັກ ແລະ ການຄຸ້ມຄອງລັດ, ດຳເນີນການແຈ້ງຊັບສິນຂອງພະນັກງານໄດ້ 2,116 ທ່ານ, ສືບສວນສອບສວນຄະດີສໍ້ລາດບັງຫຼວງໄດ້ສອງຄະດີ, ພົວພັນເຖິງຫ້າເປົ້າໝາຍ. ການເຄື່ອນໄຫວດັ່ງກ່າວໄດ້ປະກອບສ່ວນສຳຄັນໃນການຍົກສູງສະຕິເຄົາລົບກົດລະບຽບຂອງພັກ, ກົດໝາຍຂອງລັດ, ສະກັດກັ້ນປາກົດການຫຍໍ້ທໍ້, ເສີມສ້າງຄວາມໜັກແໜ້ນຂອງການຈັດຕັ້ງ ແລະ ເຊີດຊູບົດບາດການນຳພາຂອງພັກຂຶ້ນຕື່ມລະດັບໜຶ່ງ. ຈາກນັ້ນ, ສະຫາຍ ຄຳເລັກ ໃຈອີສານ ຄະນະປະຈຳພັກແຂວງ, ຮອງເຈົ້າແຂວງ, ຜູ້ ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ຜ່ານຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ຄັ້ງທີ 10 ປີ 2026 ຫາ 2030. ໄລຍະ 5 ປີຜ່ານມາ, ເສດຖະກິດຂອງແຂວງຂະຫຍາຍຕົວສະເລ່ຍ 6.46 ສ່ວນຮ້ອຍ, ລື່ນແຜນ 9.86 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ເທົ່າກັບ 24,372 ຕື້ກີບ, ລື່ນແຜນ 101.52 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນບັນລຸ 39 ລ້ານກວ່າກີບ, ເທົ່າກັບ 1,800 ກວ່າໂດລາສະຫະລັດ. ຈາກນັ້ນ, ຜູ້ແທນກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນຕໍ່ຮ່າງບົດລາຍງານການເມືອງທັງສອງພາກ, ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຢ່າງກົງໄປກົງມາ ແລະ ພາວະວິໄສ ເພື່ອແນໃສ່ເຮັດໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນກວ່າເກົ່າ, ເຮັດໃຫ້ການຊີ້ນຳນຳພາໃນຕໍ່ໜ້າມີຄວາມເປັນເອກະພາບ, ຖືກຕ້ອງ, ວ່ອງໄວ ແລະ ທ່ວງທັນກັບເວລາ.